ສະບາຍດີພີ່ນ້ອງ ມື້ນີ້ມາຮອດບ້ານນາຈານໃຕ້ພີ່ນ້ອງ ຊິໃຫ້ມາເບິ່ງສວນກ້ວຍຂອງຈີນເນາະພີ່ນ້ອງເນາະ. ສວນກ້ວຍຂອງຈີນ ປາດໂທ້ ເພິ່ນຊິມາເຮັດສະມາງາມແທ້ພີ່ນ້ອງເນາະ ແຕ່ວ່າກວ້າງໃຫຍ່ໄພສານພີ່ນ້ອງ ຊິໃຫ້ມາເບິ່ງເດີບັນຍາກາດ. ອັນນີ້ຄືສວນກ້ວຍຈີນເດີພີ່ນ້ອງເດີ ຈີນເພິ່ນສຳປະທານຢູ່ເມືອງສາລະວັນ ບ້ານຈານໃຕ້ພີ່ນ້ອງ ຊິໃຫ້ມາເບິ່ງເດີ. ປາດໂທ້ ຈະແມ່ນສວຍສົດງົດງາມພີ່ນ້ອງ. ແຕ່ວ່າບົດພີ່ນ້ອງເນາະ ທີ່ເພິ່ນນີ້ບົດທີ່ພີ່ນ້ອງ ທາງນີ້ເດີນທາງໂດຍຄັນນີ້ພີ່ນ້ອງເນາະ. ນີ້ໄຮ່ນາຕາກາກໍຊິປະມານນີ້ເດີ ເພິ່ນເຮັດນາແຊງເດີພີ່ນ້ອງທາງນີ້ເນາະ ເຮັດນາແຊງເນາະ. ສ່ວນຄົນລະພັງນີ້ກໍແມ່ນສວນກ້ວຍພີ່ນ້ອງ ສວນກ້ວຍຈີນເດີພີ່ນ້ອງ. ປາດໂທ້ ຢູ່ບ້ານຈານໃຕ້ພີ່ນ້ອງ ທາງເຂົ້າບ້ານຈານໃຕ້ເນາະ ເປັນເມືອງສາລະວັນ ແຂວງສາລະວັນພີ່ນ້ອງເນາະ ຊິໃຫ້ມາເບິ່ງເດີ. ປາດໂທ້ ຈະແມ່ນງາມ ແຕ່ວ່າບັນຍາກາດທຳມະຊາດກໍງາມ ງາມພີ່ນ້ອງ.